ນາຍົກລັດຖະມົນຕີ ໄດ້ເຄື່ອນໄຫວລົງຢ້ຽມຢາມປະຊາຊົນເຂດຈຸດສຸມ ກຸ່ມບ້ານວັງຕັດ ພ້ອມທັງມອບເຄື່ອງຊ່ວຍເຫຼືອ. ນອກນັ້ນກໍຍັງໄດ້ມາຢ້ຽມຢາມໂຄງການຂຸດຄົ້ນ ແລະ ກໍປຸງແຕ່ງແຮ່ຄຳຂອງບໍລິສັດວັງຕັດ, ຊຶ່ງໄດ້ມອບພັນທະໃຫ້ລັດຖະບານໃນປີ 2024 ຈຳນວນ 200 ກວ່າຕື້ກີບ ແລະ 10 ລ້ານກວ່າໂດລາສະຫະລັດ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມພົບປະໂອ້ລົມປະຊາຊົນເຂດຈຸດສຸມກຸ່ມບ້ານວັງຕັດ ເມືອງຊານໄຊ ແຂວງອັດຕະປື, ໂດຍມີທ່ານ ພົນໂທ ວັນທອງ ກອງມະນີ ເຈົ້າແຂວງອັດຕະປື ພ້ອມດ້ວຍອຳນາດການປົກຄອງບ້ານ ແລະ ປະຊາຊົນໃຫ້ການຕ້ອນຮັບ. ເຂດຈຸດສຸມກຸ່ມບ້ານວັງຕັດ ແມ່ນໜຶ່ງໃນສີ່ກຸ່ມບ້ານທີ່ຂຶ້ນກັບເມືອງຊານໄຊ, ເປັນເຂດພູດອຍກວມເອົາ 98% ຂອງເນື້ອທີ່ທັງໝົດ, ມີຫົກບ້ານຂຶ້ນກັບ, ມີ 782 ຄອບຄົວ, ມີຄອບຄົວທຸກຍາກ ມີ 43 ຄອບຄົວ, ພົນລະເມືອງທັງໝົດ 3,693 ຄົນ, ທົ່ວເຂດມີເນື້ອທີ່ການຜະລິດ 750 ກວ່າເຮັກຕາ, ໃນນັ້ນມີເນື້ອທີ່ໄຮ່ໝູນວຽນ, ເນື້ອທີ່ນາ, ສວນກາເຟ 5 ເຮັກຕາ, ສັດລ້ຽງງົວຄວາຍ 1,100 ກວ່າໂຕ, ງົວ 600 ກວ່າໂຕ, ມີໂຮງຮຽນປະຖົມຫົກແຫ່ງ, ໂຮງຮຽນມັດທະຍົມຕົ້ນໜຶ່ງແຫ່ງ, ມີໂຮງໝໍນ້ອຍສາມແຫ່ງ, ອາຊີບຫຼັກຂອງປະຊາຊົນແມ່ນເຮັດໄຮ່, ເຮັດສວນ, ປູກພືດ, ສັດລ້ຽງ. ໂອກາດທີ່ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນຄວາມສຳເລັດອັນພົ້ນເດັ່ນໃນຄວາມພະຍາຍາມແກ້ໄຂບັນຫາຄວາມຫຍຸ້ງຍາກຕ່າງໆຂອງລັດຖະບານ, ເຊິ່ງເຫັນວ່າມີທ່າອ່ຽງທີ່ດີຂຶ້ນ. ພ້ອມກັນນັ້ນກໍຍົກໃຫ້ເຫັນຄວາມໝາຍຄວາມສຳຄັນ ແລະ ແຜນການກິດຈະກຳຂອງການສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025. ທ່ານນາຍົກລັດຖະມົນຕີຍັງໄດ້ເນັ້ນໜັກໃຫ້ຄະນະພັດທະນາກຸ່ມ ແລະ ປະຊາຊົນເຂດຈຸດສຸມວັງຕັດ ເອົາໃຈໃສ່ໃນການສະກັດກັ້ນ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນບັນຫາຢາເສບຕິດ, ຂີ້ລັກງັດແງະ, ລັກຕັດໄມ້ຈູດປ່າ, ລວມທັງຢ່າຖືເບົາຕໍ່ການໂຄສະນາຊວນເຊື່ອໃນທາງທີ່ບໍ່ຖືກຕ້ອງຕໍ່ແນວທາງຂອງພັກ, ລະບຽບກົດໝາຍຂອງລັດ, ພ້ອມກັນເອົາໃຈໃສ່ປົກປັກຮັກສາແຫຼ່ງນ້ຳທຳມະຊາດໃຫ້ມີຄວາມສະອາດປອດໄພ ແລະ ຍືນຍົງ, ຮັກສາປ່າໄມ້ໂດຍຫຼີກລ່ຽງຈາກການຖາງປ່າເຮັດໄຮ່ແບບເລື່ອນລອຍ, ການຈູດປ່າ ແລະ ການນຳໃຊ້ສານເຄມີ ແລະ ອື່ນໆ ທີ່ເປັນການທຳລາຍທຳມະຊາດ, ສົ່ງຜົນກະທົບຕໍ່ສິ່ງທີ່ມີຊີວິດ. ພ້ອມກັນພັດທະນາຊີວິດການເປັນຢູ່ໂດຍຖືເອົາການປູກ, ການລ້ຽງທີ່ທ້ອງຖິ່ນມີທ່າແຮງ ແລະ ສິ່ງສຳຄັນໃຫ້ພ້ອມກັນເຂົ້າຮ່ວມຂະບວນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ບ້ານເມືອງ ໃຫ້ມີຄວາມຈະເລີນກ້າວໜ້າ. ຈາກນັ້ນ, ທ່ານນາຍົກລັດຖະມົນຕີໄດ້ມອບເຂົ້າສານ, ເຄື່ອງອຸປະໂພກບໍລິໂພກ, ເຄື່ອງນຸ່ງຫົ່ມ, ອຸປະກອນການຮຽນໃຫ້ນັກຮຽນ ແລະ ມອບງົບປະມານຈຳນວນໜຶ່ງເພື່ອພັດທະນາກຸ່ມບ້ານ. ໃນຕອນບ່າຍຂອງວັນດຽວກັນ, ທ່ານນາຍົກລັດຖະມົນຕີຍັງໄດ້ສືບຕໍ່ເຄື່ອນໄຫວຢ້ຽມຢາມໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ຄຳຂອງບໍລິສັດວັງຕັດໄມນິງກຣຸບຕື່ມອີກ, ເຊິ່ງຜ່ານການຈັດຕັ້ງປະຕິບັດໂຄງການດັ່ງກ່າວ ແມ່ນສາມາດດຳເນີນຕາມແຜນການທີ່ກຳນົດໄວ້, ໂດຍສະເພາະແມ່ນປະລິມານການຂຸດຄົ້ນແຮ່, ການຄັດແຍກແຮ່, ການຜະລິດໂລຫະທີ່ໄດ້ຈາກການຄັດແຍກ. ພ້ອມດຽວກັນໄດ້ປະຕິບັດພັນທະໃຫ້ລັດຖະບານປີ 2024 ຈຳນວນ 222 ຕື້ກວ່າກີບ ແລະ 10 ກວ່າລ້ານໂດລາ. ນອກຈາກນີ້ຍັງໄດ້ໃຫ້ການຊ່ວຍເຫຼືອສັງຄົມ ລວມມູນຄ່າ 31 ຕື້ກວ່າກີບ. ຈາກນັ້ນທ່ານນາຍົກກໍໄດ້ເນັ້ນໜັກໃຫ້ບັນດາຂະແໜງການທີ່ກ່ຽວຂ້ອງ ເອົາໃຈໃສ່ສົມທົບກັນໃນການກວດກາບັນດາເອກະສານການດຳເນີນກິດຈະກຳຂອງບໍລິສັດ, ລວມທັງພັນທະຕ່າງໆໃຫ້ຖືກຕ້ອງຄົບຖ້ວນ ແລະ ສອດຄ່ອງຕາມລະບຽບກົດໝາຍທີ່ກຳນົດໄວ້. ເນັ້ນໃຫ້ອົງການປົກຄອງທ້ອງຖິ່ນສ້າງແຜນຜະລິດສະບຽງອາຫານເພື່ອສະໜອງໃຫ້ບັນດາໂຄງການ, ທັງເປັນການສ້າງວຽກເຮັດງານທຳ ແລະ ເປັນການສ້າງລາຍຮັບໃຫ້ກັບປະຊາຊົນຫຼາຍຂຶ້ນ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ.